ໂດຍ. ຂອບບຸນຂອບຄຸນ. ຂອບບຸນຂອບຄຸນ ຂອບບຸນຂອບຄຸນ. ເອົາໃໝ່ ມັນບໍ່ຜ່ານ ບໍ່ຜ່ານ ບໍ່ຜ່ານ ເດີ ມັນບໍ່ຜ່ານ. ຂອບຄຸນ. ດຽວ ດຽວ ໃຈເຢັນ ໃຈເຢັນ ໂດຍ ໃຈເຢັນ ໃຈເຢັນ ໃຈສັ່ນ ໃຈສັ່ນ ໃຈສັ່ນ. ໂດຍ. ຂອບມຸກຂອບໃຈເດີ ຂອບມຸກຂອບໃຈເດີ ອ້າຍໃຫຍ່ໃຈດີ ອ້າຍໃຫຍ່ໃຈດີ ທີ່ ທີ່ ຊື້ເຂົ້າຂອງ ຊື້ເຂົ້າຂອງ ມາຂຶ້ນເຮືອນຂຶ້ນຊານ ມາຂຶ້ນເຮືອນຂຶ້ນຊານ ທີ່ເຮັດເຮືອນເຮັດຊານ ທີ່ເຮັດເຮືອນເຮັດຊານ ໃຫ້ສາວມອນ ໃຫ້ສາວມອນ. ຂໍໃຫ້ອ້າຍ ຂໍໃຫ້ອ້າຍ ຢູ່ດີມີແຮງ ຢູ່ດີມີແຮງ ລ່ຳໆລວຍໆ ລ່ຳໆລວຍ ໆ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ສຸຂະພາບແຂງແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ທີ່ອ້າຍເຮັດໃຫ້ ທີ່ອ້າຍເຮັດໃຫ້ ຂໍໃຫ້ ຂໍໃຫ້ ອ້າຍ ຂໍອ້າຍ ປະສົບຄວາມສຳເລັດໃນໜ້າທີ່ການງານ ສົບ ປະສົບ ປະສົບ ຄວາມສຳເລັດ ຄວາມສຳເລັດ ໜ້າທີ່ການງານ ໜ້າທີ່ການງານ ຂໍໃຫ້ອ້າຍ ຂໍໃຫ້ອ້າຍ ໂອ້ຍ ພີ່ນ້ອງເອີຍ ເອົາ ຂໍໂທດຂໍອະໄພຫຼາຍໆ ເປັນຜູ້ນຳກໍລືມເອງເດ້ ພີ່ນ້ອງເອີຍ ລຸງກໍເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເປີດຄລິບມາພົບມາພໍ້ກັນກະຍັງຢູ່ໝ່ອງເກົ່າໝ່ອງເດີມເນາະ ພີ່ນ້ອງເນາະ ເພາະວ່າລຸງກະແລ່ນໄປຫາຊື້ເຄື່ອງຂຶ້ນເຮືອນຂຶ້ນຊານຂອງທາງນ້ອງມອນເພິ່ນເນາະ ພີ່ນ້ອງເນາະ. ຍົກຕົວຢ່າງກະໝໍ້ເຂົ້າໝໍ້ແກງ ພີ່ນ້ອງເອີຍ ຫວດ ມວຍເນາະ ພີ່ນ້ອງເນາະ ໝໍ້ໜຶ້ງ ໝໍ້ແກງ ພວກພ້າມີດຄຽງ ທຸກສິ່ງຢ່າງ ເຕົາແດ່ເນາະ ພີ່ນ້ອງເນາະ ໝາກໄມ້ໝາກຕອກນຳແດ່ ພີ່ນ້ອງເອີຍ ເພາະວ່າຊິຕຽມຂຶ້ນເຮືອນນ້ອງເພິ່ນ ຍັງຫຍຸ້ງໆຍາກໆຢູ່ມື້ນີ້ກະເນາະ ພີ່ນ້ອງເນາະ. ເອົາ ປູນກໍຊື້ມາຮຽບຮ້ອຍແລ້ວ ພີ່ນ້ອງເອີຍ ອອກຈາກນີ້ກໍຊິໄປພຸ້ນແຫຼະ ພີ່ນ້ອງເນາະ ຂຶ້ນໄປເຮືອນນ້ອງຊາຍກ່ອນ ພີ່ນ້ອງເນາະ. ຂາດເຫຼືອຫຍັງແດ່ ລຸງກໍຊິໂທຖາມນ້ອງມອນອີກເທື່ອໜຶ່ງ ໃຫ້ເພິ່ນໂທໄປຫາລຸງ ເພາະວ່າລຸງກະຍັງຕິດພາລະກິດຊິໄປເທພື້ນເຮືອນນ້ອງຊາຍ ເພາະວ່າຊ່າງເພິ່ນເຮັດມັນບໍ່ຄ່ອຍໂອເຄປານໃດ ຫຼືວ່າມັນບໍ່ຄ່ອຍຜ່ານປານໃດ ບາງເທື່ອອາດຊິລົງມືເຮັດເອງ ຄັນວ່າບອກເພິ່ນບໍ່ໄດ້ ເຮົາກະເຮັດເອງເນາະ ພີ່ນ້ອງເນາະ. ເລື່ອງເທພື້ນລຸງກະພໍເຮັດໄດ້ຢູ່ ພີ່ນ້ອງເອີຍ ບໍ່ໄດ້ວ່າຍາກພໍພິລຶກປານນັ້ນເນາະ ພີ່ນ້ອງເນາະ ເທພື້ນກະ ແຕ່ວ່າທັງນີ້ທັງນັ້ນກະລຸງຄຸຍກັບບ່າວບຸນຄົງ ພໍ່ນ້ອງຊາຍ ພີ່ນ້ອງເອີຍ ລາວຮູ້ສຶກວ່າລາວເສົ້າໆ ສຽງແບບອາດຊິມີຄວາມຮູ້ສຶກນ້ອຍໃຈເນາະ ພີ່ນ້ອງເນາະ ທາງພີ່ນ້ອງ FC ຫຼືວ່າອາດຈະຄອມເມັນໄປຕໍ່ວ່າລາວ ຫຼືວ່າອາດຊິຕິເຕືອນລາວຫັ້ນແຫຼະ. ແຕ່ວ່າທັງນີ້ທັງນັ້ນກໍຄືເພິ່ນກະປະສົບການບໍ່ຫຼາຍ ພີ່ນ້ອງເນາະ ພໍຄອມເມັນລົບໆແດ່ ເພິ່ນກະຮູ້ສຶກເສຍໃຈ ກະບໍ່ເປັນຫຍັງ ພີ່ນ້ອງເນາະ ໃຫ້ອະໄພກັນ ພີ່ນ້ອງເອີຍ ມີຜິດມີພາດກັນໄດ້ໂຕນີ້ກໍໄດ້ ເພາະວ່າລາວກະບໍ່ຮູ້ວ່າເພິ່ນຊິເຮັດແບບນັ້ນ ລາວວ່າເຮົາກະບໍ່ໂອເຄປານໃດ ລາວໂທມາຫາລຸງວ່າຢາກໃຫ້ປ່ຽນຊ່າງ ແຕ່ວ່າທັງນີ້ທັງນັ້ນລຸງວ່າບໍ່ປ່ຽນກໍໄດ້ດອກເນາະ ພີ່ນ້ອງເນາະ ເຮັດນຳກັນໄປຫັ້ນແຫຼະ ກະເທີນໄດ້ຈ້າງແລ້ວ ກໍມີແຕ່ວ່າຊິບອກເພິ່ນໃຫ້ເຮັດນຳກັນກັບເພິ່ນ ເພາະວ່າເຮົາກະມີປະສົບການເຮັດມາຄືກັນ ລຸງກະບໍ່ແມ່ນວ່າບໍ່ເຄີຍເຮັດເນາະ ພີ່ນ້ອງ ເຮົາກະເຄີຍເຮັດທີ່ຜ່ານມາກະພໍໄດ້ຢູ່ ພີ່ນ້ອງເອີຍ ບໍ່ຖືວ່າເກັ່ງ ແຕ່ວ່າເຮົາກະພໍໄດ້ແກ້ຂັດຢູ່ເນາະ ພີ່ນ້ອງເນາະ. ເອົ້າ ທັງນີ້ທັງນັ້ນກະນີ້ແຫຼະ ພີ່ນ້ອງເນາະ ມື້ອື່ນກະຊິຕຽມຂຶ້ນເຮືອນຂຶ້ນຊານຂອງອີ່ຫຼ້າເພິ່ນ ພີ່ນ້ອງເອີຍ ກະເລີຍຊື້ເຄື່ອງຊື້ຂອງມາແດ່ ມື້ນີ້ກະໄດ້ຫຼາຍຢ່າງຫຼາຍແນວຢູ່ເນາະ ພີ່ນ້ອງເນາະ. ພຸ້ນ ທາງພຸ້ນກຳລັງລ້າງຖ້ວຍລ້າງບ່ວງຢູ່ເນາະ ເຮືອນກະເຮືອນຫຼັງບັກຢ່າງງາມເລີຍ ທັງນີ້ທັງນັ້ນກະມີແຕ່ວ່າຊິໃຫ້ທາງນ້ອງມອນເນາະ ໂທໄປບອກອ້າຍຊ່າງເພິ່ນມາຂຶ້ນເຮືອນຂຶ້ນຊານນຳມື້ອື່ນ ບໍ່ຮູ້ວ່າຢູ່ບ້ານນີ້ເພິ່ນຫາມາຫຼາຍຄູ່ຫຼາຍຄົນບໍ່ເນາະ ພີ່ນ້ອງເນາະ. ແຕ່ວ່ານ້ອງເພິ່ນນະຢາກໄດ້ເຂົ້າປຸ້ນ ພີ່ນ້ອງເອີຍ ແຕ່ວ່າລຸງມາຄິດເບິ່ງແລ້ວນະ ເຂົ້າປຸ້ນນະມັນເຮັດຍາກ ຄົນເຮັດໃນຕະຫຼາດນະມັນບໍ່ມີຄົນເຮັດ ເວົ້າງ່າຍໆຊະເນາະ. ເພາະວ່າທັງນີ້ທັງນັ້ນກະລຸງກະເລີຍຊິເອົາເປັນລາບໝູລາບໄກ່ ແລ້ວກະຕົ້ມໄກ່ ພີ່ນ້ອງເອີຍ ໃຫ້ມັນສາມຢ່າງນີ້ແຫຼະ ກະ ໜ້າຈະພໍຢູ່ດອກລຸງວ່າ ເພາະວ່າລຸງສັ່ງຫຼາຍເນາະພີ່ນ້ອງເນາະ. ໄກ່ກະ 10 ໂຕ ໝູ 10 ໂລພີ່ນ້ອງ. ໂອ້ ບໍ່ໜ້ອຍເດ້ພີ່ນ້ອງເອີຍເນາະ. ສ່ຳງານແຕ່ງໜຶ່ງພຸ້ນໃດ໋ ເພາະວ່າຊິສັ່ງໃຫ້ເພິ່ນເຮັດມາເລີຍມື້ອື່ນ. ໜ້າຈະໄດ້ຫຼາຍເຕີບຢູ່ດອກພີ່ນ້ອງເນາະ ໜ້າຈະພໍກິນຢູ່ດອກ. ບໍ່ພໍກິນເພິ່ນກໍບໍ່ວ່າຫຍັງຕິ. ໝູ 10 ໂລບໍ່ພໍກິນ ໄກ່ 10 ໂຕນີ້ ໂອ້ ສ່ຳງານແຕ່ງໜ້ອຍໜຶ່ງພຸ້ນເດ້ພີ່ນ້ອງເອີຍເນາະ. ແຕ່ເຫຼົ້າເບຍນີ້ລຸງບໍ່ໄດ້ຊື້ມາພີ່ນ້ອງເນາະ. ຄັນວ່ານັ້ນກໍຊິຊື້ແຕ່ນ້ຳມາເພີ່ມ ຊື້ມາແລ້ວ 20 ແພັກກັບນ້ຳຫວານ. ອັນນີ້ແຫຼະ ມີແຕ່ວ່າອາດຊິຊື້ນ້ຳຫວານຂວດນ້ອຍມາເພີ່ມເລັກໆນ້ອຍໆ ພີ່ນ້ອງເອີຍ. ພໍໄດ້ຍື່ນໃສ່ມືໃສ່ຕີນລູກຫຼານເນາະພີ່ນ້ອງເນາະ. ໄປໆ ມີແຕ່ວ່າເອົາຂອງຂຶ້ນໄປມອບໃຫ້ນ້ອງເພິ່ນກ່ອນພີ່ນ້ອງເນາະ ວ່າເພິ່ນຕຽມຫຍັງແລ້ວເນາະ. ມື້ນີ້ນີ້ໄຄແດ່ພີ່ນ້ອງເອີຍ ມື້ນີ້ນະເນາະພີ່ນ້ອງເນາະ. ມັນບົດໆ ຈັ່ງໃດບຸນີ້ ມັນບໍ່ຄ່ອຍແດດ. ຄັນແດດຄືມື້ວານນີ້ ໂອ້ ໄປໃສມາໃສບໍ່ເປັນເລີຍແຫຼະ. ມື້ວານນີ້ແດດແຮງອີ່ຫຼີພີ່ນ້ອງເນາະ ແດດພິລຶກມື້ວານນີ້. ແຕ່ວ່າມື້ນີ້ໄຄໆແດ່ໜ້ອຍໜຶ່ງພີ່ນ້ອງເອີຍ. ເອົາເນາະ ອັນນີ້ກະບໍ່ຮູ້ວ່າເພິ່ນ ອັນ ຕຽມໄວ້ຫຼືຍັງ ນ້ຳໃນໃຊ້ສອຍເຮົາ. ເອົາ ສະບາຍດີເດີນ້ອງເດີ. ໂດຍ ໂດຍ ສະບາຍດີປ້າລຸງແດ່ລູກຫຼ້າ. ໂດຍ ນິບໄມແດ່. ຊິຂຶ້ນເຮືອນໃໝ່ ມີແລ້ວບໍ່ເຮີ້ຍ ຊຸດງາມມື້ອື່ນນີ້? ບໍ່ມີແຫຼະ. ຮະ? ມີບໍ່ງາມແຫຼະ. ເອົ້າ ບໍ່ງາມກໍນຸ່ງແຫຼະ. ອ້າວ ຊິຂຶ້ນເຮືອນໃໝ່ເດ້ມື້ອື່ນ ບໍ່ມີຊຸດງາມບໍ່? ໂດຍ ບໍ່ວ່າ ໃສຫັ້ນວ່ານ້ຳໃນໃສ່ສອຍ ຕັກມາແລ້ວບໍ່ເຮີ້ຍ? ຕັກຊະໜ້ອຍ ພໍແຫ້ງກໍສູບເອົາ. ຮະ? ຫ້ວຍ ເຮັດເຕັມຖັງໂລດເດ້ເຮີ້ຍ ເອົາໜ້ອຍຫຍັງ? ແຕ່ພໍແຫ້ງແລ້ວ. ແກະອອກແດ່ນະ ອັນກະດາດນີ້ ແກະອອກແດ່ ແກະອອກແດ່ລູກ. ມາແກະຝັ່ງນີ້ ແກະຝັ່ງນັ້ນ ເຫັນບໍ່? ຮູ້ຢູ່ດອກວ່າຂອງໃໝ່ຫັ້ນນະ. ຍັງບໍ່ໄດ້ເຕັມບໍ່ຖັງນະ? ຍັງແຫຼະ ສູບ. ວ້າຍ ເອົາມັນເຕັມເລີຍເຮີ້ຍ. ໂດຍ ອາໂກ້ຍ ບໍ່ໄດ້ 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 ເອົາມັນເຕັມຖັງແດ່ ສູບກໍສູບແລ້ວ ເມື່ອຍລ້ຳເທື່ອໜຶ່ງ. ນ້ຳມັນບໍ່ຄ່ອຍອອກແຮງບໍ່ ຫຼືວ່າແນວໃດ? ອອກ ບໍ່ໄດ້ອອກຫຼາຍເດ້. ອອກບໍ່ຫຼາຍ ອອກໜ້ອຍ ໂດຍ ໜ້ອຍ. ເພື່ອແຂກຄົນມາມື້ອື່ນເຂົ້າຫ້ອງນ້ຳຫ້ອງໃນ. ໂດຍ ຕຽມໄວ້ເດ້ລູກຫຼ້າ. ໂດຍ ເຮົາກໍເອົາມາກວດແດ່ ແຕ່ເພິ່ນເທພື້ນນີ້ບໍ່ຄ່ອຍດີປານໃດພີ່ນ້ອງເອີຍ ບໍ່ໂອເຄປານໃດ. ນີ້ແຫຼະ ພື້ນຫ້ອງນ້ຳນີ້ ຄັນວ່າຕິດຕາກະໂລນີ້ຊິງາມຢູ່. ໂດຍ ຕິດຕາກະໂລງາມແອບແບບນີ້. ນັ້ນແນ່ ຄັນເວົ້າໄດ້ຍາວນຳອີກພີ່ນ້ອງເອີຍ. ໂດຍ ຍາວແຫຼະງາມ. ຕິດຕາກະໂລກໍງາມແລ້ວວ່າຊັ້ນວ່າ. ໂດຍ ໂອ້ ງາມແນ່ເນາະ ຕິດຕາກະໂລກໍງາມເດີເວົ້າ. ງາມແຫຼະ. ກໍບໍ່ມີ. ເອົາ ມີແຕ່ວ່າລຸງຊື້ເຄື່ອງມາ ໄປເອົາຢູ່ໃນລົດພຸ້ນນະ. ໂດຍ ພອນ ເມືອລ້ຽງນ້ອງຢູ່ເຮືອນຊ່ອຍລຸງບໍ່ລູກຫຼ້າ? ມາຢາກເປີ ເປັນພີ່ເລີຈະມາຢາກເປີ. ອັນນີ້ກໍຊື້ປູນມາພີ່ນ້ອງເນາະ ໂດຍ ຊິໄປໃຫ້ທາງອີ່ຫຼ້າໄຊເພິ່ນ. ໂດຍ ມາທາງນີ້ເຮີ້ຍ ເປີດປະຕູຫຼັງນີ້ ຂ້າງຫຼັງນີ້. ໂດຍ ໝາກແຕງໂມຫ້າລູກ ພໍບໍ່ ໝາກແຕງໂມຫ້າລູກນີ້? ໂດຍ ພໍແຫຼະ. ພໍເນາະ. ເອົາ ອຸ້ມໄປລູກຫຼ້າ ອຸ້ມໄປ. ໄປຈັ່ງໃດ? ເດີ ນ້ຳອັກ ລອງມັນແຕກເດີ. ອ້າວ ກວຍນະ ປະຈາ ທະລຶບອາຈານນະ. ລະວັງຫຼຸດມືເດີລູກເດີ. ຫຼຸດມືກໍມັນຊິໄດ້ກິນມື້ນີ້ເດ້. ອ່ານ ແຕກແລ້ວ ແຕກບໍ່ລູກ ແຕກບໍ່? ຍັງ ເອົາຂະໜົມອອກມານ້ອງ. ຄົກຄຽງລຸງກໍຊື້ມາໄດ້ໝໍ້ໜຶ່ງ ໝໍ້ໜຶ່ງ ໝໍ້ນີ້ ເພາະວ່າມັນຕ້ອງໄດ້ໃຊ້ແມ່ນບໍ່ນ້ອງ? ໂດຍ ໝໍ້ນີ້ ໂຕນີ້ພໍດີບໍ່? ສ່ຳນີ້ພໍດີບໍ່? ພໍດີສ່ຳນີ້ແຫຼະ. ພໍດີເນາະ. ໂດຍ ພໍດີສ່ຳນີ້ ຕົ້ມໄກ່ມື້. ໂດຍ ໂອ້ຍເນາະ. ເອົາລູກ ເອົາໄປ. ຍັງແຕ່ເຕົາບໍ່ມີບໍ່? ມື້ອື່ນອີກ. ເຕົາໃສ? ເຕົາກໍຊື້ມາແຫຼະ. ໃສ່ແຫຼະ. ເດີ ຫຼັງລົດພຸ້ນ. ໂດຍ ຂຶ້ນເອົາແດ່ ເຕົາຫຼັງລົດພຸ້ນ. ໜ້າຄືບວມໆມື້ນີ້ນະ. ໄປເອົາເຜິ້ງຕໍ່ຕອດບໍ່? ນອນຫຼາຍຕິນັ້ນນະ. ໂອ້ໂຫ ນອນສາມມື້ວ່າຊັ້ນວ່າ. ໂດຍ ພັກຜ່ອນ. ໂດຍ ສາກເຂົາເຈົ້າເອົາໃຫ້ເຮົາມາຢູ່ບໍ່ ສາກບໍ່? ໂດຍ ຊື້ເຕົາມາ. ຖ່ານເດ້ສະໝອນ ຖ່ານໂຕຊິໄປຊື້ຢູ່ໃສນ້ອງນະ? ບໍ່ມີລະຖ່ານ. ຊື້ຢູ່ບ້ານມີແສນໄດ້ແຫຼະ. ມີບໍ່? ຊື້ເຕົາພີ່ນ້ອງເອີຍ. ຮະ? ມີຕະຫຼອດ ບໍ່ລຸກໄດ້ເນາະ ບໍ່ຕິດໄດ້ເນາະ. ເຊັກເບິ່ງຢູ່ເອື້ອຍ ມັນມີຄົບຢູ່ບໍ່? ເຊັກເບິ່ງຢູ່ເຄື່ອງຫາ. ໂດຍ ໂດຍ. ເອົາຂຶ້ນມາເຊັກເບິ່ງດູເອື້ອຍ ອັນໂຕນັ້ນນະ. ເອົາຂຶ້ນມາເບິ່ງດູ ມາກວດເບິ່ງດູວ່າມັນຄົບຢູ່ ມີຫຍັງແດ່. ມີແຍະກັນເດີ ຄົບ. ມີດກັບພ້ານີ້ນະ. ເອົາອອກມາຈາກຖົງໂລດ ເອົາອອກມາຈາກຖົງເລີຍ ອອກມາເລີຍ. ໂດຍ ມີດກັບພ້າ ອັນວ່າສຽມຈົກນະມັນບໍ່ມີ. ບໍ່ມີບໍ່? ແມ່ນ ສຽມຈົກກັບສຽມອັນນີ້ນະມັນບໍ່ມີ. ຄຽງລຸງຊື້ມາໃຫ້ໃໝ່ເດີຫັ້ນເດີ ຄຽງ ແລ້ວກະ ໂດຍ ຄົກ ສະບາຍເດີ ຄົກ. ສາກເດ້ ສາກ ເຫັນບໍ່ສາກ? ມີບໍ່ສາກຢູ່ຫັ້ນ? ເຫັນບໍ່? ເພິ່ນຄືເອົາຜາແບບນີ້ໃຫ້ເຮົາວ່າຜາ ໂອ້ຍ ມັນຄືບຸ້ມແຫຼະວະ. ໂອ້ຍ ເບື່ອເດ້ເນາະ. ໄດ້ຢູ່ບໍ່? ໄດ້ຢູ່ດອກເນາະເອື້ອຍເນາະ. ບຸ້ມໜ້ອຍດຽວໜຶ່ງເນາະ. ຢູ່ມັນນະ. ສ່ຳນີ້ແຫຼະວະ. ໂດຍ ຕົ້ມໄກ່ນະ ໄດ້ຢູ່ບໍ່ສ່ຳນີ້? ໄດ້. ໄດ້ເນາະ. ໂດຍ. ມີຊື້ຈອງມານຳພີ່ນ້ອງເອີຍ. ໂດຍ ໜ້ອຍດຽວໜຶ່ງກໍຄືວ່າແພງແທ້ໆ. ໂດຍ ຂອງຊຸມື້ນີ້ແພງແຮງ. ໂດຍ. ອັນນີ້ມັນກໍມີແຕ່ສ່ຳນີ້ແຫຼະເນາະເອື້ອຍເນາະ ຂຶ້ນເຮືອນເນາະ. ໂດຍ. ຂະໜົມ ແລ້ວກໍໝາກໄມ້ ໝາກໄມ້ເຫັນບໍ່ມອນຢູ່ຫະ? ອໍ ບໍ່ໄດ້ເຮັດເດ້ ເຮົາລືມແລ້ວ. ຮະ? ຢູ່ໃສນະ? ລຸງເອົາຂຶ້ນລົດຢູ່ພີ່ນ້ອງເອີຍ ໝາກໄມ້ບັດທີນີ້. ຢ້ານລຸງລືມແລ້ວແຫຼະ. ຮະ? ຢ້ານລຸງລືມແຫຼະ. ບໍ່ວ່າ ບໍ່ໄດ້ເຫັນເລີຍ ຢ້ານ ຮະ? ພະພຸ້ນເລີຍ ບໍ່ໄດ້ເຫັນ. ຕາ ເຈົ້າຊື້ 200,000 ຜູ້ຊັວຊິລືມ. ນີ້ ເປີດເບິ່ງດູຫາ ຢູ່ຝັ່ງນັ້ນເຫັນບໍ່? ແທ້ບໍ່ມອນ? ເອົາ ບໍ່ໄດ້ເຫັນເດ້ລຸງ. ໂກ້ຍ ລືມໝາກໄມ້ພີ່ນ້ອງເອີຍ. ບໍ່ໄດ້ເຫັນ. ບໍ່ເຫັນ. ບໍ່ໄດ້ເຫັນນີ້ແຫຼະ. ຕາຍ ນີ້ ປໍ ໝາກໄມ້ເຮົາຊື້ 200,000 ພຸ້ນ ບໍ່ເປັນຫຍັງ ດຽວລຸງຈະໄປເອົາມາ. ໄດ້ເຫັນ ຊື້ໝາກແອັບເປິ້ນ ຊື້ໝາກພ້າວ ຊື້ ນີ້ແຫຼະ ບໍ່ໄດ້ເຫັນ. ບໍ່ມີແມ່ນບໍ່ມອນ? ໝາຍຄວາມວ່າບໍ່ມີ ບໍ່ມີ ລຸງລືມເອົາມາ. ໂດຍ ໄດ້ເຫັນແຫຼະ. ຕາຍ ບໍ່ມີ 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 ບໍ່ແມ່ນ ບໍ່ມີນັ້ນລະ ລືມເອົາມາອີ່ຫຼີ. ໝາກພ້າວກໍຊື້ໝາກ ຫາ ບໍ່ມີ ບໍ່ມີລູກ. ໂອ້ຍ ບໍ່ມີ ບໍ່ມີ ພີ່ນ້ອງເອີຍ. ຊື້ເຂົ້າຫຼາມ ເອົາເຂົ້າຫຼາມຝາກຫຼານກ່ອນ. ເອົາ ຂອບໃຈແຫຼະລູກ. ຂອບໃຈ ຂອບໃຈ ເອົາ ຂອບໃຈ. ເອີຍເນາະ ລືມອັນວ່າໝາກໄມ້ ບໍ່ເປັນຫຍັງ ລຸງຈ່າຍເງິນເພິ່ນແລ້ວ ຮູ້ຈັກກັນກັບເພິ່ນຢູ່. ດຽວລຸງຊິແລ່ນໄປເອົາ. ໂດຍ ມື້ອື່ນຊິເອົາມາພ້ອມກັນກັບເຂົ້າເລີຍ. ໂດຍ. ໂດຍ ໂດຍ. ເຂົ້າຫຼາມຕີຫົວກັນຊະລະເນາະ. ໂດຍ. ຊື້ມາໃຫ້ກິນ ຄືວັດຫົວກັນກໍເຈັບອີກແລ້ວຫາ. ໂດຍ. ໝາກໄມ້ລຸງຊື້ແລ້ວ ບໍ່ຕ້ອງຊື້ເດີໝາກໄມ້ເດີ. ໂດຍ. ລຸງຊື້ໝາກພ້າວ ແລ້ວກໍ ໂດຍ ໝາກເຊີຣີ ແອັບເປິ້ນ ໝາກ ໂດຍ ສົ້ມ. ສ່ຳນີ້ກໍພໍແລ້ວເນາະເອື້ອຍເນາະ. ໂດຍ. ສາມສີ່ຢ່າງກໍພໍແລ້ວເນາະ. ໂດຍ. ບາງຄົນວ່າເອົາເກົ້າຢ່າງ ເກົ້າຢ່າງມັນກໍແຮງເບິດຫຼາຍແລ້ວຫວາ. ໂດຍ ສ່ຳນີ້ກໍພໍແລ້ວ. ໂດຍ. ໂດຍ ເອົາສ່ຳທີ່ມັນຂຶ້ນ ເອົາຂຶ້ນນີ້ແຫຼະ ມີເຂົ້າຕົ້ມ ຂະໜົມ ພີ່ນ້ອງເອີຍ ນ້ຳຫວານ. ໂດຍ ຄັນຊັ້ນດຽວລຸງ ຄັນວ່ານັ້ນກໍດຽວລຸງຊິຊື້ຂວດນ້ອຍມາ. ໂດຍ ຊື້ຖ່ານນີ້ແຫຼະ ຍັງຖ່ານນີ້ລຸງ ມື້ອື່ນກໍຊື້ຖ່ານນີ້ແຫຼະ. ໂດຍ ຄັນວ່າບໍ່ວ່າງກໍມີແຕ່ວ່ານີ້ ອ້າຍມານີ້ແດ່ ຂໍອະນຸຍາດມານີ້ແດ່ ເຈົ້ານະ ມານີ້ ມານີ້ ມາຈັບກ້ອງໃຫ້ເຮົາແດ່ ມາພີ້ ມາທາງນີ້ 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 ມາພີ້ ມາພີ້ ມາພີ້. ນີ້ໆ ຈັບງາມແບບນີ້ເດີ. ໂດຍ. ເອົາງາມໆແບບນີ້ ມ່ອນ ໂຕມາພີ້ ມ່ອນ ໂຕມາທີ່ນີ້. ຮະ ພີ່ນ້ອງເອີຍ ອັນນີ້ກະຊື້ໝາກໂມມາຜ່າໃຫ້ພີ່ໃຫ້ນ້ອງກິນມື້ອື່ນ. ໂດຍ. ພໍບໍ່ພໍກໍຈັ່ງວ່າກັນອີກເທື່ອໜຶ່ງ. ກິນຊະມັນມີແລ້ວເນາະເອື້ອຍເນາະ. ໂດຍ ໂດຍ. ມັນ ອັນນີ້ກັບ ຫາ ວ່າບໍ່ລືມກໍລືມຫຼາຍຢ່າງຢູ່ພີ່ນ້ອງເອີຍ. ລຸງລືມມັນວ່າໂຟມ ໂດຍ ຖ້ວຍໂຟມກັບອັນວ່າຈານ. ໂດຍ. ຫຍັບມາອີກໂຕນະ. ຫ້ວຍ ຢ້ານເຮົາບໍ່ດຽວນີ້ ເອົາເລີຍ ມັນເປັນຕໍເປັນແຕນເດີເຮີ້ຍ ຄົນໃດ. ໂດຍ ລຸງຊິບອກໂຕເດີ. ໂດຍ. ກັບເຂົ້ານະ ລຸງສັ່ງໝູນະ ໃຫ້ເພິ່ນເຮັດໃຫ້ລຸງນະ 10 ໂລ. ໂດຍ. ໄກ່ 10 ໂຕ. ໂດຍ. ເຂົ້າປຸ້ນນະ ລຸງບໍ່ໄດ້ເຮັດ ລຸງຄິດວ່າມັນຍາກເດີນ້ອງນາເດີ. ໂດຍ. ມີແຕ່ວ່າໂຕເຂົ້າຢູ່ເຮືອນມີຢູ່ບໍ່ເຂົ້ານະ? ໝົດແລ້ວເຄິ່ງໜຶ່ງແລ້ວ ຍັງນີ້ແຫຼະ ຊ່ຳນີ້ແຫຼະ ເລີຍຊິກະຈາຍ ປ້ອແມ່. ພໍບໍ່ກິນຊ່ຳນີ້? ມັນຍັງເຫຼືອເຄິ່ງສອບບໍ່? ໂດຍ ຊ່ຳນີ້ແຫຼະຍັງ. ຢູ່ເຮືອນນະບໍ່ມີເລີຍບໍ່ ຢູ່ເຮືອນ? ບໍ່ມີ ໝົດເທົ່ານີ້ແຫຼະ. ກຳລັງອີກແລ້ວ ໃສ່ ນີ້ແຫຼະ ເອົາມາເບິ່ງດູຫາ ໜັກເດ້ນ້ອງເອີຍ. ນີ້ແຫຼະ. ໂອ້ຍ ເຫຼືອກິນຫັ້ນກໍໄດ້ ບໍ່ເປັນຫຍັງ ມາເບິດນີ້ແຫຼະ. ໂດຍ ມາເບິດນີ້ແຫຼະ ກະມີແຕ່ວ່າມາແລ້ວກະໜຶ້ງເດີເອື້ອຍເດີ. ໂດຍ ໂດຍ ມື້ເຊົ້ານະພາກັນໜຶ້ງແຕ່ເຊົ້າເດີ. ໂດຍ ກັບເຂົ້ານະເຮົາຊິຊື້ມາ ແຕ່ວ່າຄັນມັນເບິດແລ້ວເຮົາຊິຊື້ມາໃຫ້ເຂົ້ານະ. ໂດຍ ໂດຍ ໜຶ້ງເບິດນີ້ກໍພໍກິນຢູ່ດອກ ເວລາບໍ່ຫຼາຍເນາະ. ໂດຍ ເຄິ່ງກະສອບບໍ່ພໍກັບ ໂອ້ ຈັກຄວາມເວົ້າໄດ້ເຮົາກໍໄດ້. ໂດຍ ພໍໜຶ້ງ ໂດຍ ເຂົ້າເຄິ່ງສອບນະ ພໍຢູ່ດອກ. ໂດຍ ເພື່ອນີ້ນະ ເພິ່ນບໍ່ພໍກໍມີແຕ່ວ່າ ດຽວລຸງຊິຊື້ມາໃໝ່. ໂດຍ ເນາະ ພໍດີວ່າລຸງຊື້ເຄື່ອງມາກໍໜ້າຈະຄົບແລ້ວລະພີ່ນ້ອງ ໝາກໄມ້ໝາກຕອກ ລຸງຊື້ມາ ແຕ່ວ່າດຽວລຸງຊິແລ່ນເຂົ້າໄປເອົາ. ເຫັນຄັກຢູ່ອ້າຍ? ເຫັນຄັກເນາະ. ບັດທີນີ້ນະຄືແບບວ່າ ທາງອ້າຍເພິ່ນນັ້ນ ໂດຍ ຝາກໃຫ້ລຸງນະມອບເງິນໃຫ້ເຈົ້າ. ໂດຍ ວ່າພໍໄດ້ຕິດໄມ້ຕິດມືຊື້ເຄື່ອງຂອງຂຶ້ນເຮືອນຂຶ້ນຊານ ພໍໄດ້ຜູກຄໍຕໍ່ແຂນເນາະ. ໂດຍ ແນວໃດກໍນັ້ນແຫຼະ ມີແຕ່ວ່າລຸງບໍ່ທັນໄດ້ຖອດຈັກໃບນະ ດຽວນັບເບິ່ງກ່ອນ ຢ້ານມັນບໍ່ຄົບນະ. ເພາະວ່າແນວໃດໂຕທີ່ວ່າມັນຂາດມັນເຫຼືອໂຕກໍຊື້ເອົາເລີຍນ້ອງເດີ. ໂດຍ ມັນກໍບໍ່ມີແນວຂາດຫຼາຍດອກ ຄັນວ່າ ໂດຍ ນີ້ກໍມີແຕ່ ສິ່ງທີ່ຊຸໂຕກິນກໍຫຍັງ ເບຍບໍ່? ໂດຍ ເບຍມັນເປືອງກໍຊື້ເຫຼົ້າຂາວມາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຄັນໂຕວ່າງໂຕກໍແລ່ນໄປຊື້ເດີ ຖ່ານເດີ ບ້ານເມືອງແສນເດີ. ໂດຍ ໄດ້ຢູ່ລະວ່າ? ໄດ້ ເນາະ. ອ້າຍເພິ່ນບອກວ່າໃຫ້ລຸງນະມອບເງິນໃຫ້ໂຕ 100 ດອນລາ ພີ່ນ້ອງເອີຍ ແຕ່ວ່າເປັນເງິນກີບເຮົານະ ມັນໄດ້ຢູ່ 2 ລ້ານກັບ 80 ພັນກີບ. ໂດຍ 2 ລ້ານ 80 ພັນກີບ ມີແຕ່ວ່າລຸງຊິມອບໃຫ້ໂຕນະ 2 ລ້ານກັບ 1 ແສນກີບເດີ. ໂດຍ ອັນນີ້ນະ ເພິ່ນບອກວ່າມອບໃຫ້ນ້ອງມອນ ພໍໄດ້ຕິດຖົງຕິດໄທ. ໂດຍ ພໍໄດ້ຊື້ແນວຢູ່ແນວກິນ ຫຼືວ່າຊື້ສິ່ງທີ່ມັນຈຳເປັນແຫຼະ ບາງເທື່ອກໍເກັບໄວ້. ໂດຍ ເພື່ອວ່າມ້າງເຮືອນມ້າງຊານ ພໍໄດ້ຈ້າງລົດໄຖເຂົາ. ໂດຍ ແກ່ມາໃຫ້ເດີ. ໂດຍ ເພິ່ນແພງຢູ່ ເອົາແພງຢູ່ບໍ່ ຈ້າງແກ່ມາກະ? ເຮົາບໍ່ຮູ້ ຄັນທ່ຽວໜຶ່ງກະໄດ້ແຫຼະ 2 ແສນນີ້ແຫຼະ ແຕ່ລະແສນໜຶ່ງນີ້ແຫຼະ ເຮົາບໍ່ໄດ້. ໂດຍ ຖາມ ມັນອາດຈະແພງປານໃດດອກ. ໂດຍ ເຮົາມັນຈາກບ້ານຫ້ວຍລະ ອັນບ້ານແກ້ງຈອງມາຫ້ວຍລະອາໃກ້ໆໜຶ່ງ ວ້າ ທ່ຽວ 2 ແສນ. ໂດຍ ຄັນແກ່ລົດ ເອັນໄປແກ່ລົດໃຫຍ່ໄດ້ 6 ແສນ ໝົດເລີຍເຮືອນເລີຍ. 6 ແສນ. ໂດຍ ເອົ້າ ຄັນລົດໃຫຍ່ໂດຍ. ເອີ ໝົດເລີຍ ບໍ່ເປັນຫຍັງ ຄັນວ່ານັ້ນມີແຕ່ວ່າ ໂດຍ ດຽວມື້ມ້າງນະ ໂທບອກລຸງແດ່ເດີ. ໂດຍ ມັນຊິມ້າງເຮືອນນະນະ. ໂດຍ ໂດຍ ມີແຕ່ວ່າອັນນີ້ນະ ເງິນເປັນເງິນທາງອ້າຍໃຫຍ່ໃຈດີທີ່ເພິ່ນເຮັດເຮືອນເຮັດຊານນີ້ແຫຼະນ້ອງ. ໂດຍ ທຸກຢ່າງນີ້ກໍເປັນຂອງເງິນອ້າຍເພິ່ນເບິດເດີລະເດີ. ໂດຍ ໂດຍ ອັນນີ້ເພິ່ນກໍໃຫ້ລຸງນະມອບເງິນໃຫ້ໂຕ. ໂດຍ ມອບເງິນໃຫ້ໂຕ ພໍໄດ້ອັນວ່າຊື້ຂອງຢູ່ຂອງກິນ. ໂດຍ ແຕ່ວ່າເລື່ອງຂາດນີ້ຄືຊິບໍ່ຂາດແຫຼະພີ່ນ້ອງເອີຍ ຄັນວ່າຊິບໍ່ ໂດຍ ນີ້ກໍມີແຕ່ເຂົ້າ. ໂດຍ ຄັນວ່າມັນບໍ່ພໍ ດຽວລຸງກໍຊິຊື້ມາໃໝ່ພີ່ນ້ອງເອີຍ ເງິນກໍຍັງເຫຼືອຢູ່ດອກປະມານ 6-7 ແສນນີ້ແຫຼະ ແຕ່ວ່າ ໂຫ ເນາະ ຄ່າຂອງກະໝູກິໂລໜຶ່ງກະກິໂລລະແສນ 10 ໂລກະລ້ານໜຶ່ງ ໄກ່ໂຕລະແສນຊາວ 10 ໂຕກະລ້ານສອງ 2 ລ້ານປາຍແຫຼະ. ນີ້ກະ ບໍ່ເປັນຫຍັງດອກ ນັ້ນດຽວລຸງຊິໄລ່ຕາມຫຼັງ. ໂດຍ ອັນນີ້ເປັນເງິນທາງອ້າຍໃຫຍ່ໃຈດີເພິ່ນເດີ. ໂດຍ ເອົາ ໂດຍ ຂອບໃຈ. ໂດຍ ອັນນີ້ກະເປັນເງິນທາງອ້າຍເພິ່ນ ພີ່ນ້ອງເອີຍ ທີ່ວ່າເພິ່ນເຮັດເຮືອນເຮັດຊານ ເອົາເກັບໄວ້. ໂດຍ ເຮັດເຮືອນເຮັດຊານໃຫ້ນ້ອງມອນ ເຮັດຫ້ອງນ້ຳຫ້ອງໃນ ທຸກສິ່ງຢ່າງ ໂດຍ ຊື້ຂອງທຸກຢ່າງ ພີ່ນ້ອງເນາະ ເຂົ້າຟືນເຂົ້າໄຟ ອ້າຍເພິ່ນຜູ້ດຽວ ແບບເຮັດຄົບຊຸດພີ່ນ້ອງເອີຍ. ອັນນີ້ນະກໍຄືທຸກຢ່າງເລີຍ. ດອກໄຟນີ້ເພິ່ນເດີນແບບໃດນ້ອງ? ເພິ່ນເດີນແຕ່ອັນນີ້ບໍ່? ແຕ່ວ່າດອກນີ້ເພິ່ນບໍ່ໄດ້ເດີນມາບໍ່? ຍັງ ແຕ່ວ່າເພິ່ນຊິເດີນເຂົ້າມາໃຫ້ຢູ່ແລ້ວຫວາ? ໂດຍ ໂດຍ ເພາະວ່າມັນຕ້ອງເດີນເຂົ້າມາທາງນີ້ອີກເສັ້ນໜຶ່ງເນາະພີ່ເນາະ. ດອກໄຟຫົກດອກ 5 ລ້ານ 5 ພີ່ນ້ອງເອີຍ. ແຕ່ວ່າທັງນີ້ທັງນັ້ນກະມີໃຫ້ໂຕ ຈຳໄດ້ຢູ່ບໍ່ ອ້າຍເພິ່ນມື້ນະ? ຈຳໄດ້ຢູ່ບໍ່? ບໍ່ຮູ້ແຫຼະ. ໂອ້ຍ ຕາຍລະ ມີແຕ່ວ່າບໍ່ຮູ້ ບໍ່ຮູ້ອີກແລ້ວບາດທີນີ້. ໂດຍ ເພິ່ນກະນີ້ແຫຼະພີ່ນ້ອງເນາະ ເພິ່ນກະແບບວ່າ ໂດຍ ອ້າຍລາວກະຢາກຊົດຢາກຊ່ອຍນ້ອງເພິ່ນ. ໂດຍ ຈົນວ່າແລ້ວບໍ່ທົ່ວທຸກຢ່າງເລີຍພີ່ນ້ອງເອີຍ ແບບອ້າຍລາວກະ ຍອມຮັບນ້ຳຈິດນ້ຳໃຈອ້າຍລາວອີ່ຫຼີໂລ ເຮັດຜູ້ດຽວແບບບໍ່ມີໃຜແບບວ່າ ນີ້ເດ້ ນີ້ອ້າຍລາວນີ້ນະ. ໂດຍ. ນີ້ ຜູ້ນີ້ແຫຼະນີ້. ໂດຍ. ຄັນວ່າມື້ອື່ນຕອນເຊົ້າກະເປັນຫຍັງ ມື້ຄືນບ້ານເພິ່ນ ດຽວຂຶ້ນເຮືອນຂຶ້ນຊານກະ ໂດຍ ໂທໄປຂອບມຸກຂອບໃຈເພິ່ນ ຂອບບຸນ ໂດຍ ຂອບຄຸນເພິ່ນເດີນ້ອງເດີ. ໂດຍ. ທີ່ເຮັດເຮືອນເຮັດຊານໃຫ້. ໂດຍ. ເຮົາກະໂທໄປເວົ້າໄປແອ່ນນຳເພິ່ນນັ້ນແຫຼະ. ໂດຍ. ໄປຂອບບຸນຂອບຄຸນເພິ່ນນີ້ແຫຼະ. ໂດຍ. ໂອ້ ສ່ຳຖືກເລກ ຖືກເລກບໍ່ໄດ້ສ່ຳນີ້ໄດ໋ເຮີຍ ບອກໄວ້ເລີຍໄດ໋. ໂດຍ. ອັນນີ້ມັນຄັກກວ່າຖືກເລກພຸ້ນໄດ໋ນີ້ນະ. ໂດຍ. ເນາະ ດຽວວ່າຮັກສາເອົາ ແນວໃດມັນນີ້ກໍຮັກສາເອົາ ບັດທີນີ້ນະ. ໂດຍ. ຄືລຸງບອກນະ ວ່າງກໍຕັກນ້ຳເຂົ້າໄປເຮືອນເດີ. ໂດຍ. ໂອ້ ພີ່ນ້ອງເອີຍ ຕັກນ້ຳເຂົ້າໄປໄວ້. ໂດຍ. ໃຫ້ມັນ ພີ່ນ້ອງບາງເທື່ອເວົ້າບໍ່ໄດ້ ລຸງມາມື້ອື່ນ ລຸງຍັງບໍ່ມີໃຜເປີດບໍ່ນີ້ນະ? ໂດຍ. ຍັງບໍ່ມີໃຜເຂົ້າຈັກເທື່ອບໍ່? ຍັງ. ໂອ້ຍເນາະ ເອົາ ພີ່ນ້ອງ ເຮັດແລ້ວວ່າຊິເປັນເດືອນແລ້ວ ຍັງບໍ່ມີໃຜເຂົ້າ. ໂດຍ. ຊິ ກັບອີກຢ່າງນະ ຂຶ້ນເຮືອນໄດ້ແລ້ວນະ ບໍ່ຕ້ອງກວດເດີເຮືອນເດີ. ໂດຍ. ມັນຮົກກໍບໍ່ເປັນຫຍັງ ປະໄວ້ກ່ອນສາມຄືນ. ໂດຍ. ສາມມື້ສາມຄືນ. ໂດຍ. ແລ້ວຈັ່ງກວດ. ໂດຍ. ເພິ່ນວ່າຄັນກວດເດ ຂຶ້ນເຮືອນໃໝ່ແລ້ວມັນຮົກມັນຫຍັງ ເຮົາກວດແລ້ວມັນບໍ່ງາມປານໃດ ເພິ່ນຖື ເພິ່ນຢາກໃຫ້ມັນຄົບສາມມື້ກ່ອນ ວ່າຊັ້ນວ່າ ຈັ່ງກວດເນາະ. ຫາຄົນຫຼາຍຢູ່ບໍ່ເຮີຍ ຫາຄົນນະ? ຫາຫຼາຍ ຫຼາຍແລ້ວລະ. ຫຼາຍຢູ່ເນາະ. ໂດຍ. ຫຼາຍກໍມີແຕ່ວ່າເຂົ້າເຄິ່ງກະສອບ ເຄິ່ງກະສອບນີ້ຊິໄດ້ຈັກຫວດເອື້ອຍ? ເຂົ້າຊ່ຳນັ້ນນະ ໄດ້ຮອດບໍ່ ຫ້າຫວດ? ຫ້າຫົກຫວດເນາະ. ໂດຍ. ຫ້າຫົກຫວດ ໜ້າຈະນີ້ບໍ່ພໍ ກໍດຽວລຸງຊິຊື້ມາເພີ່ມ ມາເພີ່ມກໍໄດ້. ໂດຍ. ເພິ່ນກໍຊິກິນບໍ່ຫຼາຍແລ້ວ ມາກິນຄາບດຽວໜຶ່ງແລ້ວຫວາ. ໂດຍ. ຄາບໜຶ່ງແລ້ວ ອັນຕອນຍໍຕອນຂຶ້ນເຮືອນນັ້ນແລ້ວຫວາ. ໂດຍ. ໂດຍ ແບບນີ້ແຫຼະ. ໂດຍ ມີແຕ່ຊ່ຳນັ້ນແດ່ເນາະ. ໂດຍ. ມີແຕ່ວ່າໄກ່ນີ້ ເອົາຈັກໂຕ ກະໂຕວ່າໂຕໄກ່ນະ? ສອງໂຕ. ສອງໂຕ. ໂດຍ. ໄກ່ຜູກແຂນແຫຼະສອງໂຕ. ເອີ ໄກ່ຜູກແຂນສອງໂຕ. ໂດຍ. ມີແຕ່ວ່າທັງນີ້ທັງນັ້ນ ຂອບບຸນຂອບຄຸນທາງອ້າຍໆເພິ່ນ ຂອບຄຸນຂອບຄຸນເປັນຢູ່ບໍ່? ລຸງວອກແທ້ ໂອ້ໂຫແຫຼະ. ຕ້ອງຍິ້ມໃສ່ອ້າຍເດ້ ຈັ່ງກອກຊັບຫົວຈັກໜ້ອຍນີ້. ແນວກອກຊັບຫົວເອົາຈັກໜ້ອຍນີ້. ຂອບບຸນຂອບຄຸນແຕ່ລະເທື່ອບໍ່ເປັນຈັກເທື່ອເລີຍ. ເຮົາລືມກະຮູ້ແຫຼະ ກະຮູ້ກະລືມແບບນີ້. ຂະມັງເດ້. ໂດຍ ຂະມັງແຫຼະ ເຮົານີ້. ໂດຍ. ລືມ. ໂດຍ ລືມແຫຼະ. ພອນ ມານີ້ລູກຫຼານ ມານີ້ ມານີ້ ມານີ້ກ່ອນ ມານີ້ເລັວ ຢ່າດື້ເດ້ເຮີ້ຍ. ມາເດ້ ມານັ່ງນີ້ ນັ່ງນີ້ ມານັ່ງນີ້ ຈັບເຈ້ຍ. ເອີ ມີແຕ່ວ່າລຸງໃຊ້ຂອບບຸນຂອບຄຸນ ຂອບບຸນຂອບຄຸນເປັນບໍ່ໂຕນະ? ບໍ່ເປັນຄືກັນ. ບໍ່ເປັນຄືກັນ. ໂອ້ຍ ຄົນລູກຄົນກຶກເອີຍເນາະ. ໂດຍ. ມີແຕ່ວ່າ ເອົາ ນົບມື. ໂດຍ ນົບມື. ເອົາ ນົບມືລູກ ນົບມື. ນົບມື. ໂດຍ. ເວົ້າຕາມລຸງເດີ. ໂດຍ. ຂອບບຸນຂອບຄຸນ. ຂອບບຸນຂອບຄຸນ ຂອບບຸນຂອບຄຸນ. ເອົາໃໝ່ ມັນບໍ່ຜ່ານ ບໍ່ຜ່ານ ບໍ່ຜ່ານ. ເດີ ມັນບໍ່ຜ່ານ. ຂອບຄຸນ. ດຽວ ດຽວ ໃຈເຢັນ ໃຈເຢັນ. ໂດຍ. ໃຈເຢັນ ໃຈເຢັນ ໃຈສັ່ນ ໃຈສັ່ນ ໃຈສັ່ນ. ໂດຍ. ຂອບມຸກຂອບໃຈເດີ. ຂອບມຸກຂອບໃຈເດີ. ອ້າຍໃຫຍ່ໃຈດີ. ອ້າຍໃຫຍ່ໃຈດີ. ທີ່ ທີ່ ຊື້ເຂົ້າຂອງ ຊື້ເຂົ້າຂອງ ມາຂຶ້ນເຮືອນຂຶ້ນຊານ ມາຂຶ້ນເຮືອນຂຶ້ນຊານ ທີ່ເຮັດເຮືອນເຮັດຊານ ທີ່ເຮັດເຮືອນເຮັດຊານ ໃຫ້ສາວມອນ ໃຫ້ສາວມອນ. ຂໍໃຫ້ອ້າຍ ຂໍໃຫ້ອ້າຍ ຢູ່ດີມີແຮງ ຢູ່ດີມີແຮງ ລ່ຳໆລວຍໆ ລ່ຳໆລວຍໆ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ສຸຂະພາບແຂງແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ທີ່ອ້າຍເຮັດໃຫ້ ທີ່ອ້າຍເຮັດໃຫ້ ຂໍໃຫ້ ຂໍໃຫ້ ອ້າຍ ຂໍອ້າຍ ປະສົບຄວາມສຳເລັດໃນໜ້າທີ່ການງານ ສົບ ປະສົບ ປະສົບ ຄວາມສຳເລັດ ຄວາມສຳເລັດ ໜ້າທີ່ການງານ ໜ້າທີ່ການງານ ຂໍໃຫ້ອ້າຍ ຂໍໃຫ້ອ້າຍ ໂອ້ຍ ພີ່ນ້ອງເອີຍ ເອົາ ຂໍໂທດຂໍອະໄພຫຼາຍໆ ເປັນຜູ້ນຳກໍລືມເອງເດ້ພີ່ນ້ອງເອີຍ ລຸງກະເນາະ. ເງິນທອງທີ່ອ້າຍເຮັດເຮືອນເຮັດຊານໃຫ້ ອ້າຍເຮັດຊານໃຫ້ ຂໍໃຫ້ກັບໄປຫາອ້າຍຮ້ອຍເທົ່າພັນເທົ່າ ກໍໄປກັບອ້າຍຮ້ອຍພັນເທົ່າ. ໂດຍ ເອົາ ຂອບຄຸນ ຂອບຄຸນຫຼາຍ ໆ ຂອບຄຸນຫຼາຍໆ ໂດຍ ສາທຸ ສາທຸ. ພີ່ນ້ອງເອີຍ ໂອ້ຍເນາະ ຕາຍ ຕາຍ ເປັນຕາຢາກຫົວ. ໂອ້ ຂອບໃຈຫຼາຍໆ ອ້າຍ ຂອບໃຈຫຼາຍໆ. ໂທ້ ພີ່ນ້ອງເອີຍ ເຫື່ອແຕກພາກໆ ລຸງກໍໄດ້. ປາ ແມ່ເຈົ້າໄປເອົາຟືນມາບໍ່ແມ່ນັ້ນນະ? ໜຶ້ງເຂົ້ານີ້ມີຈັກໝໍ້ ອັນວ່າເອື້ອຍ ຫວດອື່ນນະ? ໄດ້ແລ້ວ ຫົກຫວດນັ້ນແຫຼະ. ຫົກຫວດອັນນັ້ນ. ຫົກຫວດ. ໂດຍ. ຊິໜຶ້ງປະມານຈັກໂມງມື້ອື່ນນະ? ແຕ່ເຊົ້າເວີຍ. ແຕ່ເຊົ້າແລ້ວເນາະເຮີ້ຍເນາະ. ໂດຍ ແຕ່ເຊົ້າເວີຍ. ໂດຍ ແຕ່ເຊົ້າກໍມີແຕ່ວ່າ ຄຽງກໍມີຢູ່ສອງອັນຢູ່ເນາະ. ໂດຍ ມີແລ້ວ. ຄຽງກໍມີສອງອັນ. ໂດຍ. ອັນນີ້ກໍມີແຕ່ວ່າໂຕ ມັນກໍບໍ່ໄດ້ຂາດຫຍັງໄດ໋ລະວະ ມ່ອນບໍ່ ມີແຕ່ ໂດຍ. ມັນຊິມີຫຍັງ ຄັນວ່າຂາດກໍຂາດແຕ່ເບຍ ແລະ ນ້ຳລຸງກໍຊື້ມາແຫຼະ ນ້ຳຫວານ ໂດຍ ລຸງກໍຊື້ ຂະໜົມກໍຊື້ເບິດແຫຼະ. ໂດຍ. ຄັນວ່າເບຍໂຕຊຸດໂຕຢາກໂຕກໍຊື້ເອງຈັ່ງນັ້ນນະ. ໂດຍ. ມີແຕ່ວ່າ ຄັນວ່ານັ້ນລຸງຊິຊື້ເຂົ້າມາອີກເພີ່ມອີກເດີ. ໂດຍ. ຢູ່ເຮືອນນັ້ນທີ່ປະຕູໄປມອບໃຫ້ກໍເບິດລະ. ໝົດແລ້ວແຫຼະ ນີ້ແຫຼະ. ເຫຼືອສ່ຳນັ້ນອີກບໍ່? ໂດຍ. ມັນສ້າງເຮັດເຮືອນກະເປົ່າເຄິ່ງແຫຼະໝົດ. ໂດຍ ໂດຍ. ໝົດແລ້ວ. ມີແຕ່ວ່າ ກິນຜູ້ດຽວເຮົາກິນກໍເຮັດບໍ່ໝົດແລ້ວນີ້ ລາວເຮັດເຮືອນນີ້ ນີ້ແຫຼະເຮົາໜຶ່ງລາຍ. ໂດຍ ໂດຍ ໂດຍ. ມີແຕ່ວ່າທັງນີ້ທັງນັ້ນ ດຽວລຸງຊິໄປເອົາອັນວ່າໝາກສົ້ມກ່ອນ ພີ່ນ້ອງ ມາໃຫ້ນ້ອງເພິ່ນ. ໂດຍ. ດຽວລຸງຊິຊື້ເຂົ້າມາໃຫ້ຊະເດີນ້ອງເດີ. ໂດຍ. ເອົາ ໂອເຄ ຄັນເອົາ ສະບາຍດີເດີຊະເດີ. ສະບາຍດີ. ເອົາ ເອື້ອຍສະບາຍດີເດີ. ໂດຍ ໂດຍ. ເອົາ ສະບາຍດີເດີອ້າຍເດີ. ໂດຍ. ແມ່ ບັນຊວນ ບັນຊວນ ໄປເອົາຟືນ ໄປເອົາຟືນມາພີ່ນ້ອງເອີຍ. ບໍ່ຕ້ອງໄປເອົານະ ເຖົ້າແລ້ວ ໃຫ້ລູກສາວ ໃຫ້ລູກຊາຍພີ້ ເຂົານອນຕາຈົນຕູບເລີຍ ໃຫ້ເຂົາໄປເອົາແດ່. ໃຊ້ເຂົາແດ່ ລ້ຽງໃຫຍ່ມາພໍແຮງແລ້ວ. ໂອ້ຍເນາະ ໃຊ້ບໍ່ໄດ້ກໍຮ້າຍເອົາໂລດ. ຮະ ເນາະພີ່ນ້ອງເນາະ ອັນນີ້ກະສຳລັບຄລິບນີ້ກະລຸງກະມາມອບເງິນມອບທອງໃຫ້ທາງອີ່ຫຼ້າມອນເພິ່ນຊື້ໝາກໄມ້ໝາກຕອກ ເຂົ້າຕົ້ມຂະໜົມມາ ມອບໃຫ້ນ້ອງເພິ່ນ ຕຽມຂຶ້ນເຮືອນຂຶ້ນຊານໃໝ່ເນາະພີ່ນ້ອງເນາະ. ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆເດີ ທາງອ້າຍໃຫຍ່ໃຈດີເຮົາເນາະພີ່ນ້ອງເນາະ. ຂໍໃຫ້ອ້າຍມີຄວາມສຸກຄວາມຈະເລີນໃນໜ້າທີ່ການງານ ເຮັດຫຍັງທຳຫຍັງກໍຂໍໃຫ້ຂຶ້ນໃຫ້ເກີນ ຂໍໃຫ້ອ້າຍລ່ຳໆລວຍໆ ຢ່າເຈັບຢ່າຈົນ ສຸຂະພາບພະລານາໄມແຂງແຮງເດີອ້າຍເດີ. ຂອບຄຸນຂອບຄຸນຫຼາຍໆ FC ຜູ້ໃຫຍ່ໃຈດີທີ່ເຂົ້າມາເບິ່ງມາຊົມໂດຍທີ່ບໍ່ຂ້າມໂຄສະນາໃຫ້. ຂອບບຸນຂອບຄຸນຜູ້ໃຫຍ່ໃຈດີເບິດສູ່ທ່ານເນາະພີ່ນ້ອງ. ຂອບບຸນຂອບຄຸນ FC ເບິດສູ່ຄົນ. ຂອບມຸກຂອບໃຈຫຼາຍໆເນາະ ທີ່ຍັງຮັກຍັງແພງ ຈົນມາຮອດປັດຈຸບັນນີ້ກະ ໂອ້ຍ ຄັນບໍ່ມີ FC ບໍ່ມີພີ່ນ້ອງກະຄືຊິບໍ່ມີລຸງເຮີມໃນມື້ນີ້ເນາະພີ່ນ້ອງ. ຈັ່ງໃດຂອບບຸນຂອບຄຸນຫຼາຍໆ. ເອົ້າ ເນາະພີ່ນ້ອງ ສຳລັບຄລິບນີ້ກໍໄປແລ້ວພີ່ນ້ອງເນາະ. ບາຍບາຍ ສະບາຍດີເດີພີ່ນ້ອງເດີ.